ຕ່າງນີ້ກໍຄືບັນດາເຂີຍນີ້ເອົາໃຫ້ ແລ້ວເຂົາເຈົ້າເອົາໄປເຮັດຕາມຮີດເຂົາເຈົ້າ ແລ້ວເຂົາເຈົ້າຈະພາຜູ້ຍິງເນາະ. ໂອ້ ພີ່ນ້ອງ ທາງໄພເດ້ພີ່ນ້ອງ ນີ້. ເຮົາທາງດ້ານເທິງນະພີ່ນ້ອງ ອັນນີ້ຄືບັນຍາກາດ ອັນນີ້ກໍຄືທາງເຂີຍນຳມາມອບຮີດຄອງພີ່ນ້ອງ ຄົບມາເລີຍໄດ໋ນີ້. ຢູ່ດີມີແຮງ ນຳມາກັບລຸງໄພ ຢູ່ດີມີແຮງ ມາເຈັບລຸງໄພ ຄຳມີຄູນເດີ. ນ້ຳໄມ່ເຮີ້ຍ ກໍເຍາະດອງຕູຫາບ ກໍເຍາະດອງເຮ. ອັນນີ້ຄືມື້ທີ່ວ່າມາມອບເຄື່ອງຂອງເນາະ ຫຼືວ່າມາມອບສິ່ງຂອງທີ່ວ່າທາງເຂີຍເພິ່ນກະກຽມມາ ມາໃຫ້ທາງໄພ. ບັນດາເຂີຍນີ້ຕ້ອງໄດ້ກິນໄກ່ພີ່ນ້ອງເນາະ. ມີໄກ່ບໍ່ຮູ້ວ່າຈັກໂຕ ໄກ່ເພິ່ນວ່າ. ໄປເບິ່ງກັນ ຢູ່ນີ້ ຢູ່ນີ້. ອັນນີ້ເຄື່ອງເອົາມາໃຫ້ ເອົາມາໃຫ້ໃຜ? ກໍຕ້ອນຮັບນີ້ແຫຼະເຂີຍ. ໂອ້ ໃຜເອົາໃຫ້ເຂີຍ? ອັນນີ້ຄືເຄື່ອງໃຜມອບໃຫ້ເຂີຍ ກໍຄືທາງເຂີຍມາພີ່ນ້ອງ ເຂີຍຕ້ອງໄດ້ກິນໄກ່. ເຂີຍໄດ້ກິນໄກ່ເນາະ ເຂີຍເນາະ. ມີພູດ ມີພູດຄືກັນເນາະ ເຮົາເນາະ. ອັນນີ້ສະເໜີໃຫ້ທາງເຂີຍແມ່ນບໍ່? ມອບໃຫ້ເຂີຍເນາະ. ເຂີຍລາວພາໄປເດ້. ເຈົ້າແຫຼະ. ເຂີຍຜູ້ພາມານີ້. ແມ່ນ ຍໍຕາຫາກອີກ ແລ້ວກໍຈະນອນກິນນຳກັນຫັ້ນແຫຼະ. ພິທີຊື່ ພິທີເນາະ ມອບເນາະ ຖືມອບນີ້. ແພງ. ອັນນີ້ກໍຄືປັນພູດໃຫ້ກັນເນາະ ບັນດາເຂີຍທີ່ມາຮ່ວມງານ ຫຼືວ່າມາຊ່ວຍເອົາເຄື່ອງຂອງຫຍັງຕ່າງໆ ມາຮ່ວມງານໃນມື້ນີ້. ແຕ່ຍັງບໍ່ທັນເຫັນເນາະ ເຈົ້າບ່າວເຈົ້າສາວ ດອງຊົນເຜົ່າບຣູເຮົານີ້. ເຈົ້າບ່າວເຈົ້າສາວນີ້ບໍ່ຈຳເປັນຕ້ອງແຕ່ງເຄື່ອງອີ່ຫຍັງກໍໄດ້ເດ້. ທາງເຜົ່າຕາອຸຍເຮົາ. ອັນນີ້ກໍຄືບັນດາພີ່ນ້ອງທາງເຂີຍເນາະ ທີ່ວ່າມາແຕ່ບ້ານພີ່ນ້ອງ ແລ້ວກໍມາຮ່ວມມ່ວນຊື່ນນຳກັນມື້ນີ້ ກໍເພິ່ນກໍເລີຍຕ້ອງໄດ້ປັ່ນໄກ່ ບັນດາເຂີຍຕ້ອງໄດ້ກິນໄກ່ມື້ນີ້ຫັ້ນນະ. ອັນນີ້ເພິ່ນສະເໜີຕາມຮີດຕາມຄອງກ່ອນເນາະ. ເພິ່ນໃຫ້ໄກ່ສອງໂຕເຂົ້າມາກັບປ້າເນາະ ແຕ່ວ່າປ້າເພິ່ນມອບຄືນໂຕໜຶ່ງ ເອົາແຕ່ໂຕໜຶ່ງ ຫຼືວ່າເພິ່ນມອບເບຍກໍໃຫ້ຄືນເລີຍ ໃຫ້ທາງບັນດາສອງກ້ຳສອງຝ່າຍໄດ້ຢູ່ໄດ້ກິນນຳກັນ. ນີ້ຄືພິທີແບບຊົນນະບົດເຮົາພີ່ນ້ອງ ແຕ່ວ່າຕຸກກໍເວົ້າບໍ່ເກັ່ງບໍ່ໄດ້ ເນື່ອງຈາກວ່າມື້ນີ້ບໍ່ຄ່ອຍສະບາຍເນາະ ເປັນຫວັດແດ່ ເປັນຫວັດເປັນໄອແດ່ ກໍຕ້ອງຂໍໂທດຂໍອະໄພນຳເດີທ່ານຜູ້ຊົມເດີ. ໃນສິ່ງຂອງທີ່ເຂົາເຈົ້າກຽມມານີ້ກໍຈະມີໄກ່ ແລ້ວກໍມີເຂົ້າຕົ້ມ ມີກ້ວຍ ມີອ້ອຍ ແລ້ວກໍມີບັ້ງເຂົ້າຫຼາມ. ມີລາບພ້ອມເນາະ ລາບຫຍັງຫັ້ນນະ? ມີແບ້ກັບງົວບໍ່? ຄາຮີດ. ແບ່ງໃຫ້ກິນແລ້ວເດ້ພີ່ນ້ອງເອີຍ ນີ້ມັນໄດ້ ໄດ້ຢ່າງກິນແລ້ວເດ້. ເຊີນເຄີຍເອີຍ ນີ້ມານັ່ງເບິ່ງນີ້. ໂດຍ ອ້າວ ແບ່ງໃຫ້ເຄີຍກິນບໍ່ນີ້ຮະ? ໂອ້ ຄັກເນາະ ເອົາໃຫ້ເຄີຍກິນບັດນີ້ເນາະ ຍໍເຄີຍເນາະ ເອົາເດີ ຫຼັງເດີ. ເຂົ້າເພິ່ນ ຕິບພຸ້ນເດ້ພີ່ນ້ອງ. ເນາະ ໄມ່ໂດນປະຕູໜຶ່ງເນາະ ໂດນຈັກບາດນະ. ເດີ ໜ້າຕາເດີ. ໄດ້ ກິນເບິ່ງເຂົ້າຕົ້ມນັ້ນ. ເຂົ້າຕົ້ມຄັກເນາະ ເຂົ້າຕົ້ມນີ້ເນາະ. ຄັກ ຄັກແລ້ວ ຄັກແລ້ວ. ພີ່ນ້ອງ ເຂົ້າຕົ້ມນີ້ຈັກເຂົາເຈົ້າເອົາເຂົ້າຕົ້ມຍາວໆເດ້ລຸ້ນນີ້ເດ້. ໂອ້ ເຂົ້າໃສ່ ອັນນີ້ແບ່ງບໍ່? ແບ່ງບັນດາເຂີຍທີ່ວ່າມາຮ່ວມງານນີ້ບໍ່? ແມ່ນ. ໂອ້ ມາຮ່ວມງານ ເຂີຍທາງເຮົາໝົດເນາະນີ້ເນາະ. ເຂົ້າທາງເຮົາໝົດ. ມາຮ່ວມງານເອົາເຄື່ອງເອົາຂອງມານັ້ນ. ແມ່ນ. ແລ້ວແມ່ນວ່າ ອັນນີ້ຕອບແທນເຂີຍ ແມ່ນບໍ່? ແມ່ນ ເຈົ້າ ເຈົ້າ. ເອົາລະ ເມື່ອກີ້ ເຂີຍຢາກກິນແລ້ວນີ້ນະ. ແມ່ນລະ ປະແບ່ງກັນລະໄດ້ລະ. ອັນນີ້ຍັງແບ່ງໃສ່ຜ້າຢູ່ພີ່ນ້ອງ. ຈັກແຕ່ລະ ຜ້າໜຶ່ງຕ້ອງມີຄົບໝົດ. ໂອ້ຍ. ອັນນີ້ພາເຖົ້າແກ່ບໍ່? ເຖົ້າແກ່ກັບເຂີຍ. ເຖົ້າແກ່ກັບເຂີຍກິນນຳກັນໄດ້ນີ້. ນັ້ນເດ້ ເດີ. ໂດຍ ໂດຍ. ເຂົາກໍກິນນີ້ ນີ້ ໂດຍ ໂດຍ ພີ່ນ້ອງ ນີ້ ບໍ່ໄດ້ບິ ບໍ່ໄດ້ແບ່ງ ມີຖ້ວຍກໍ ຖ້ວຍກໍເນາະ ອັນນັ້ນບໍ່ຫຼາຍ. ເອົາແບບນີ້ເລີຍເນາະ. ກິນອັນນັ້ນນີ້ເດີ. ໂດຍ ໂດຍ ໂດຍ. ເຮົາກໍເປັນເຈົ້າຄຸນວຸດທິນີ້ກໍເຂົາມອບນຳເຮົາໝົດ. ເອົາແບ່ງກັນ ແບ່ງກັນ ແບ່ງກັນເນາະ. ແບ່ງ ແບ່ງ ໂດຍ ແບ່ງ ຢ່າກັນ ຢ່າແຫ່ເຮົາ ໃຫ້ລູກກໍມີນະ. ໂດຍ. ນາຍບ້ານເພິ່ນກຳລັງແບ່ງ ບິແບ່ງພີ່ນ້ອງ. ແປກເນາະ ມາເບິ່ງງານຮີດຄອງທາງພີ້ກໍແປກ ແປກໄປຫຼາຍຢ່າງ. ອັນນີ້ຄືບັນດາລູກຫຼານມາແຕ່ບ້ານນັ້ນແຫຼະ ແຕ່ຢູ່ໃນພາເຂີຍຄືກັນ ມາກໍບໍ່ທັນໄດ້ກິນເຂົ້າກິນນ້ຳ ກໍຕ້ອງໄດ້ພາກັນກິນນັ້ນແຫຼະ ເອົາງ່າຍໆຊະ ຮີດຄອງເຂົາເຈົ້າ ມີເຂົ້າຕົ້ມ ຂະໜົມ ກ້ວຍ ອ້ອຍ ກິນນຳກັນຢູ່ນັ້ນແຫຼະ. ເປັດໄກ່ແລ້ວເຮົາຈັ່ງ ເພິ່ນກໍແບ່ງກັນຮຽບຮ້ອຍລະ. ອັນນີ້ນາຍບ້ານເພິ່ນກຳລັງຕັກອາຫານເນາະ ເພື່ອຈະປັນຍາດຕິພີ່ນ້ອງ. ເພາະວ່າເຄີຍບໍລິຫານເອງໄດ໋ ບັດນີ້ເດ້ ເນາະ. ເອົາມອບໃຫ້ເຂີຍແມ່ນບໍ່? ນີ້ກໍຈະມີອັນນັ້ນມອບໃຫ້ຜູ້ສາວເຢັນເດ້ພີ່ນ້ອງເອີຍ. ເບິ່ງເຫຼົ້າເຮົາຕົ້ມນີ້ຫອມ. ເອົາບໍ່ໄດ້ຍອມ. ໂດຍ ໂດຍ. ໂອ້ ເອົາບໍ່ໄດ້ ມື້ນີ້ຂອບໃຈຫຼາຍໆ ບໍ່ສະບາຍ. ແມ່ນ ພັກກ່ອນມື້ນີ້ ໃຫ້ອາແມັກຊະ. ອາແມັກ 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 ໂດຍ ໂດຍ. ບັນດາຜູ້ສາວຊິ ເພິ່ນກໍຈະຈັດໃຫ້ບັນດາເຂີຍເດ້ ຜູ້ສາວກໍໄດ້. ມີຜູ້ສາວມານັ່ງຄຽງຂ້າງ ທາງນີ້ກໍມີຄືກັນ. ເຈົ້າເດ ບໍ່ຢາກໄດ້ບໍ່? ອັນນີ້ຄືຮີດຄອງເຜົ່າຕາໂອ້ຍເຮົາພີ່ນ້ອງ ມີຜູ້ມາເຢັນເຫຼົ້າເຢັນເບຍໃຫ້ບັນດາເຂີຍ ຫາມືອ່ອນມາເຢັນ. ແບ່ງຢູ່ເນາະ ອັນນີ້ຍັງແບ່ງບໍ່ແລ້ວຢູ່ພີ່ນ້ອງ. ເຄື່ອງ ນັບຕັ້ງແຕ່ເປັດ ໄກ່ ໝາກກ້ວຍ ສິ່ງຂອງຕ່າງໆທີ່ເຫັນຜ່ານມານີ້ ອັນນີ້ແມ່ນໃຜ ລູກໃຜນີ້ຕອບແທນເຂີຍບໍ່? ແມ່ນ ຕ້ອນຮັບເຂີຍ. ໂອ້ ເບື້ອງແມ່ລູກໃພ້ນະ. ເອີ ເບື້ອງແມ່ລູກໃພ້. ແມ່ນ. ເຄີຍນີ້ຕ້ອງໄດ້ກິນ ຕ້ອງໄດ້ກິນໄກ່ແມ່ນບໍ່? ໄກ່. ມີຫຍັງເຂົາໃຫ້ຫຍັງ ພວກເຂົ້າຕົ້ມ ເຂົາເອົາເບິດ. ໂອ້ ຮັບເຄີຍເບິດເນາະນີ້ເນາະ. ອັນນີ້ແມ່ນ ຂັ້ນຕອນ ອັນນີ້ຄືເຂົ້າຕົ້ມເຂົ້າສຸກມາແລ້ວ. ແມ່ນ ໂຕໄກ່ມື້ນີ້ໄດ້ແບ່ງແລ້ວໃຫ້ເຮັດອາຫານ. ໂອ້ ແບ່ງໄກ່ໂຕເຂົາແບ່ງມາເມື່ອກີ້ນີ້ ແລ້ວແມ່ນເຂົາມາເຮັດອັນນີ້ໃຫ້ເຮົາ. ແມ່ນ. ແລ້ວກະກຽມເອົາໃສ່ໂຟມໃສ່ຈານນີ້ ແລ້ວກະຢາຍໃຫ້ບັນດາເຄີຍນີ້ກິນ. ເມື່ອຢ່າງໜ້ອຍກະເຮົາເບິ່ງເຄີຍກະມີຫຍັງ ມີເງິນມີຖ້ວຍມີຫຍັງ ເຄີຍມີເງິນຕອບແທນຄືນເບື້ອງໜ້າ. ລູກໃພ້ ລູກໃພ້. ໂອ້ ບັດເຮົາກິນອີ່ມພຸ້ນບໍ່? ບັດເຮົາຊິເມືອເຮົາຈັ່ງໃຫ້ນະ. ອໍ ແນວນັ້ນບໍ່? ຕາດອງນີ້ກະຈັກໜ້ອຍກະມີອີ່ຫຍັງ ເສື້ອຄູ່ບໍ່ ຜ້າຫົ່ມ ເຄື່ອງຂອງນີ້ນັ້ນ ເຂົາກະໃຫ້ເຄີຍເອົາເມືອ. ໂອ້ ແນວນັ້ນ. ໂອ້ ເອົາ ເຈົ້າເຕັມເດ້ ເອົາມາແກ້ເຄື່ອງເນາະ. ໄດ້ເລື່ອງແລ້ວ ເດືອກແລ້ວ. ໂຕນີ້ລະໂຕຊື້ ຄ່າດອງ. ເຂົາເອົາແບບ 20 ລ້ານ 30 ລ້ານ ຊື້ຕົ້ນຮັກເຄີຍ. ໂອ້ ເອົາເງິນຄ່າດອງ ຊື້ຜ້າຫົ່ມ ຊື້ເບຍ ຊື້ຫຍັງ ເອົາເງິນໂຕນັ້ນແຫຼະ. ໂອ້ ເອົາເງິນໂຕນັ້ນເນາະ. ສິ່ງຂອງທີ່ວ່າເຂົາເຈົ້າເອົາຄ່າດອງຈາກເຂີຍນັ້ນ ກໍນີ້ແຫຼະ ເອົາມາຊື້ນີ້ແຫຼະພີ່ນ້ອງ. ສ່ຳວ່າມາກິນນຳກັນຄືເກົ່າ. ມີເປັດ ມີໄກ່ ມີໄກ່ເນາະ ມີຊີ້ນງົວ ແບ້ຫຍັງຕ່າງໆ ນີ້ກໍຄືບັນດາເຂີຍນີ້ເອົາໃຫ້ ແລ້ວເຂົາເຈົ້າເອົາໄປເຮັດຕາມຮີດເຂົາເຈົ້າ ແລ້ວເຂົາເຈົ້າຈະແບ່ງມາໃຫ້ເນາະ. ແລ້ວກໍເຂີຍມາກິນ ບາດນີ້ເຂີຍມາກິນຢູ່ເຮືອນເຈົ້າສາວມື້ນີ້ເນາະ. ບໍ່ໃຫ້ອະທິບາຍເລີຍເນາະ. ໂດຍ ໂດຍ. ນີ້ກໍຄືລາບສຸກຕົວນີ້ເນາະ. ບໍ່ຕຸກບໍ່ກິນດິບ. ໂດຍ. ຫຼັງຈາກທີ່ວ່າເຂົາເຈົ້າກະກຽມເຄື່ອງຂອງມາໃຫ້ແລ້ວ ຕອນນີ້ກໍກຳລັງພາກັນແຕ່ງພາເຂົ້າພານ້ຳ ປັນກັນຢູ່ສູ່ກັນກິນພີ່ນ້ອງ ຕາມຮີດຄອງປະເພນີຂອງຊົນເຜົ່າ. ຮະ? ຄວນ ຢູ່ຫັ້ນກໍມີພ້າ. ມີພ້າຢູ່ບໍ່? ພ້າໃຜຢູ່ຫັ້ນຄົວນະ? ນີ້ເນາະ ເຈົ້າເຂົ້າໄວ້ໃນຫ້ອງຄົວແລ້ວເນາະ ຕົວໃດທີ່ວ່າແຕ່ງແລ້ວລຽບຮ້ອຍ ຂອງເຄື່ອງໃຊ້. ໃຫ້ບັນດາເຂີຍກິນແລ້ວ. ອ້າວ ອັນນີ້ກໍຄືມາແຕ່ບ້ານເຮົາໝົດບໍ່ນີ້ກະ? ແມ່ນ. ໂອ້ ອັນນີ້ພາຜູ້ຍິງເນາະ. ເຈົ້າ. ໂອ້ ພີ່ນ້ອງ ເຕັມເລີຍເດ້. ອັນນີ້ມາແຕ່ບ້ານເນາະ ມາແຕ່ບ້ານຕຸ່ມລີນີ້ເນາະ. ແມ່ນ. ມີສອງພາ ມາຮ່ວມມາກິນນຳກັນໝົດ. ອັນນີ້ເປັນຕາມ່ວນເດ້ພີ່ນ້ອງນີ້. ມີພາຜູ້ຍິງ ມີພາຜູ້ຍິງ ມີພາຜູ້ຊາຍເນາະ. ມາກິນເຂົ້າກິນນ້ຳ ແລ້ວກໍມ່ວນຊື່ນ ຈັກໜ້ອຍກໍເມືອ ພາກັນເມືອແລ້ວພີ່ນ້ອງນີ້. ມີພາຜູ້ຍິງ ມີພາຜູ້ຊາຍເນາະ ຄົບຊຸດເລີຍພີ່ນ້ອງ. ອັນນີ້ກໍມາ ເຂົາເຈົ້າແລ້ວກໍມາງານດອງ ມາອົບອຸ່ນ ມາກິນເນາະ ຫຼັງຈາກກິນທາງຝ່າຍຊາຍ ແລ້ວກໍຝ່າຍຊາຍມາກິນຢູ່ເຮືອນເຈົ້າສາວບັດນີ້ເນາະ. ອັນນີ້ກໍພາຜູ້ຍິງເດ້ພີ່ນ້ອງ. ອັນນີ້ຄືພາຜູ້ຊາຍພີ່ນ້ອງ ຕັດພາບມາທາງພາຜູ້ຊາຍ. ເອົາ ບັດນີ້ເຖິງເວລາກິນແລ້ວນະພີ່ນ້ອງເອີຍ. ຖືວ່າບັນດາເຂີຍທີ່ວ່າມານີ້ກະ ທາງໄພເພິ່ນກະຕ້ອນຮັບເຕັມທີ່ ມີເຫຼົ້າໄຫໄກ່ໂຕ ມີເຄື່ອງຄາວຂອງຫວານເນາະ ມີກ້ວຍ ມີອ້ອຍ ຄົບຊຸດເລີຍເດ້ນີ້ ເພິ່ນຮັບເຂີຍເນາະ. ມື້ນີ້ມາເອົາໄພ ມື້ນີ້ເນາະ ເອົາໄພເມືອແມ່ນບໍ່? ໄພເມືອມື້ນີ້ເລີຍບໍ່? ເມືອ ເມືອມື້ນີ້ເລີຍ. ແລ້ວກິນແລ້ວ 2-3 ໂມງກໍ ເມືອເນາະ. ໂອ້ ກິນເຂົ້າກິນນ້ຳແລ້ວ 3 ໂມງພຸ້ນເມືອ 2-3 ໂມງພຸ້ນເມືອ. ໂອ້ ວຽກໝົດຈັ່ງເມືອບໍ່? ແນວນັ້ນບໍ່? ໂອ້ ເປີດເພງເລີຍພີ່ນ້ອງເອີຍ ບາດນີ້ເດ້. ເອົ້າ ຕ້ອງຂໍໂຈະສ່ຳນີ້ກ່ອນເດີພີ່ນ້ອງເນາະ ເພາະວ່າເພິ່ນເປີດເພງແລ້ວ. ອັນນີ້ແຫຼະຄືຮີດຄອງປະເພນີເຜົ່າໂຕຍເຮົາ ເວລາມີວຽກມີງານ ແກ້ວດອງສອງຊັ້ນພີ່ນ້ອງເອີຍ. ອັນນີ້ມັນກຳລັງພາກັນຂົນຖ້ວຍພີ່ນ້ອງ ທາງເຂີຍເດ້ມາຊ່ວຍນີ້. ຫຼັງຈາກກິນເຂົ້າກິນນ້ຳເສັດສິ້ນເປັນທີ່ຮຽບຮ້ອຍທ່ານຜູ້ຊົມເນາະ ກະຕອນນີ້ກະທາງເຂີຍບໍ່ນີ້ຫະ? ແມ່ນ. ອັນນີ້ເຂີຍຊິມອບເຄື່ອງໃຫ້ແມ່ນບໍ່? ມອບເຄື່ອງໃຫ້ທາງພໍ່ເຖົ້າແມ່ເຖົ້ານະ. ໂອ້ ເຂີຍເປັນຜູ້ມອບເຄື່ອງໃຫ້ທາງພໍ່ເຖົ້າແມ່ເຖົ້າ. ມີສັງແດ່? ມີ ເຄື່ອງນີ້ ມີຖ້ວຍ ມີໝໍ້ ມີກະຊາບ. ໂອ້ ໝໍ້ທຸ່ມໝໍ້ທອງອີກເນາະນີ້ເນາະ. ໝໍ້ທຸ່ມໝໍ້ທອງ. ໝໍ້ເງິນເນາະ. ອັນນີ້ເຄື່ອງຂອງທີ່ນຳມາມອບ. ອັນນີ້ ໂຕນີ້ເດ້ຊະ? ອັນນີ້ແຍກໃຫ້ພີ່ນ້ອງທາງເມຍ ທາງຝ່າຍຍິງ. ໂອ້ ທາງແມ່ເຖົ້າ. ແມ່ນ ພີ່ນ້ອງທາງແມ່ເຖົ້າ ພີ່ນ້ອງເປັນນ້າບ່າວບໍ່ ເປັນລຸງບໍ່. ຕ້ອງໄດ້ມອບໃຫ້ໝົດ. ມອບໃຫ້ໝົດ. ຕະກູນເນາະ ຕະກູນທາງເມຍ. ຕະກູນທາງເມຍ. ຕ້ອງໄດ້ແຍກ ທາງແມ່ເຖົ້າພີ່ນ້ອງເນາະ. ກໍຄືເຂີຍ ອັນນີ້ກໍຄືທາງເຂີຍເອົາມາມອບໃຫ້ໂຕນີ້ເນາະ. ມີໝໍ້ ມີຖ້ວຍ ມີບ່ວງ ຈານຊາມ ຄົບເລີຍເດ້. ນີ້ຄືຂອງເດີພີ່ນ້ອງເດີ ນີ້ເດີນີ້ ມີໝໍ້ເງິນ ໝໍ້ທຸ່ມໝໍ້ທອງ ກະຊາມເນາະ. ຖ້ວຍຫຼາຍອີ່ຫຼີເນາະ. ຖ້ວຍເທົ່າໃດນີ້? ປະມານ 150 100 ປາຍ. ຖ້ວຍ 150 ບໍ່? ອັນນັ້ນເປັນຖ້ວຍນີ້ແຫຼະ. ອັນນີ້ກໍຄືເພິ່ນມາຊ່ວຍກັນ. ແລ້ວກໍມີອ້າຍນ້ອງ ມີເຖົ້າແກ່ມາມອບໃຫ້ ທາງຝ່າຍຍິງ. ມີເຖົ້າແກ່ເນາະ. ພຸ້ນເດ້ເຖົ້າແກ່. ເຖົ້າແກ່ພຸ້ນກຳລັງຍົກໂຈກຢູ່ພຸ້ນ. ໄດ້ຊາຍມາມອບໃຫ້ເນາະນີ້ເນາະ. ຫຼັງຈາກມອບນີ້ແລ້ວເລີຍ ເຮັດຫຍັງຕໍ່ບັດນີ້? ມອບນີ້ແລ້ວນີ້ ນີ້ແຫຼະ ທາງຝ່າຍຍິງມາມອບຕໍ່ໃຫ້ຝ່າຍຊາຍ. ໂອ້ ມີຫຍັງ ເປັນຕົ້ນເປັນເຄື່ອງນຸ່ງ ເຄື່ອງນຸ່ງຫົ່ມ ເປັນສາດ ເປັນຜ້າຫົ່ມ. ເຄື່ອງນຸ່ງຫົ່ມນີ້ແຫຼະ ແລ້ວກໍເປັນສາດ ເປັນຜ້າຫົ່ມ ມອບໃຫ້ຝ່າຍຊາຍ. ມີເສື່ອໝອນ ປະມານນີ້ເນາະ. ມີເສື່ອ ມີໝອນ ມີສາດ ມີຜ້າຫົ່ມ. ມີເຫຼົ້າ ມີເບຍ. ຕອບຄືນໃຫ້ກັບຝ່າຍຊາຍ. ຈັ່ງໃດເຮົາຖ້າເບິ່ງນຳກັນພີ່ນ້ອງ ຮີດຄອງຂອງເຂົາເຈົ້າບໍ່ເຄີຍເຫັນຈັກເທື່ອເນາະ. ເຄີຍເຫັນຢູ່ ແຕ່ວ່າບໍ່ເຄີຍມາຖ່າຍຈັ່ງຊີ້. ອັນນີ້ກໍຄືຖ້ວຍຄູ່ບ່ວງ ຖ້ວຍນີ້ຫຼາຍອີ່ຫຼີ ເຮົາກໍບໍ່ຮູ້ວ່າຮີດຄອງເຂົາເຈົ້າເຮັດແບບນີ້ນີ້ ມັນສື່ເຖິງຫຍັງ ໝາຍເຖິງຫຍັງ. ນີ້ກໍຄືຖ້ວຍບ່ວງທີ່ເຂົາເຈົ້າໃຊ້. ເງິນນີ້ກໍຍັງບໍ່ທັນມອບບໍ່? ຍັງ. ນີ້ເງິນຄ່າດອງບໍ່ນີ້? ບໍ່ແມ່ນເດ້. ເງິນຫຍັງອັນນີ້? ເງິນນີ້ເງິນນະ ຊ່ວຍກິນດອງ. ໂອ້ ປະກອບກັບເຄື່ອງນີ້ແຫຼະ. ມີຖ້ວຍ ມີໝໍ້ ມີເງິນພ້ອມ. ມີເງິນພ້ອມນີ້. ບໍ່ໄດ້ກຳນົດໃຫ້ເທົ່ານີ້ເທົ່ານັ້ນ ມີເທົ່າໃດໃຫ້ເທົ່ານັ້ນ. ປະກອບສ່ວນເນາະ. ນັບກໍນັບບໍ່ໄຫວເນາະ ມັນຫຼາຍເພິ່ນວ່າ. ນີ້ເຖົ້າແກ່ຝ່າຍຍິງບໍ່? ເຖົ້າແກ່ຝ່າຍຍິງທາງນີ້. ອັນນີ້ກໍຄືເຖົ້າແກ່ຝ່າຍຍິງກັບຊາຍນະ ກຳລັງລົມກັນ ເວົ້າກັນ. ຕ້ອງວຽກພິລິລິນພິລິຄວາມ ນີ້ຕະປິດວັນລະວະຕະລະຕະດີ ຕະປິດຕະບັນເວລານັ້ນ ເອົານັ້ນ ເປລະນາກໍ ນີ້ກໍເປໃຫ້ຫຼັງກະນາ ຈະເລີຍກິນນ້ຳມື ເຂົາໄອ້ຫຼັງນີ້ກິນນີ້. ໂອ້ຍ ຕັກໂຕຍ ຂະໜາດລາກອ້ອຍ ໃກ້ກັນເນາະ ຢຽບຕຶບໆ ລາກ ລາກປະມານ ພະນາລາຕາໂຕນເກີນເຮັດນຳໃຊ້ ອັນບຸກຄື ໂອເຄ ອັນນັ້ນມາຄິດຄົນສົດຄົນຫັ້ນນະ ເອົາໄວ້ລະ ອັນນີ້ລະເອົາມາບອກວຽກເນາະ ລະນີ້ນະ ເຮັດນີ້ລະ ເອີ ເຈົ້າເຮັດກລ້າວຽກເນາະ ໃຄລະໃສ່ກະເຮຍຈຸ ເອົາໄວ້ລະ ເຮັດນ້ອຍເຮັດຈະ ເຫັນໄໝ ທີ່ວຽກເນາະ ກໍຍ້າຍໆ ຮີດຂອງຫຍັງລະ ຢ່າຕັ້ງລະນະ ຢ່າລຽບ ຢ່າໄງເດ້ ຢ່າເຮັດເນາະ ມາເມື່ອກີ້ເນາະ ເອີ ບືນຕ້ອງນັ່ງ ໂຕນາເອຍາໝົກລະເຮົາຮູ້ ໄປລະເອມີອັນ ເຈົ້າລະ ເອີ ເນາະ ໄລ່ປະນາຍນະ ໂອ້ ສຳເລັດ ບາໄດ້ຕົກ ໃຈເລີຍ ບາ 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 ກາເກະອີກເດ້ ເຮົານີ້ ທີ່ມາຍາຕ້ອງອັນນັກເກຮັດນີ້ ມຸຍນຳເອລະ ເນາະ ໄດ້ ໄດ້ ເອົາ ໃຫ້ໄລ່ບັດມາເຮົາຢູ່ມັນໃກ້ ໂອເຄ ວຽກງານ ໄປຕ້ອງເອົາລູກຕັດ ເອົາໄມຮັບ ເອົາໄວ້ມືດລະ ເຮຊ່າງນະ ຊ່າງ ນ້ອງທີ່ເຕົ້າເຮຈູ ຄືມັນເອົາຈູ ໃຊ່ໄໝ ມັນເອົາຈູເດ້ ວຽກງານ ກີ້ໄດ້ວຽກ ໂອ້ຍາກ ພະນາຍກິນສຸກ ຫົວກິນສະເລົາ ເນາະ. ເພິ່ນກໍໄດ້ມອບເງິນເນາະ ອັນນີ້ກໍຄືເງິນຂອງຂວັນຕອບແທນພ້ອມນີ້ແຫຼະ ເຄື່ອງໃຊ້ຂອງສອຍນີ້ແຫຼະພີ່ນ້ອງ ທີ່ມາມອບໃຫ້ກັບທາງພໍ່ເຖົ້າແມ່ເຖົ້າທີ່ເຄີຍມອບໃຫ້ເນາະ. ອັນນີ້ທາງໄພເດ້ພີ່ນ້ອງ ອັນນີ້ນະ ນີ້ພີ່ນ້ອງ ອັນນີ້ຄືເຄື່ອງຂອງທາງພໍ່ເຖົ້າແມ່ເຖົ້າເດ້ມື້ນີ້ ມອບໃຫ້ທາງລູກເຂີຍພີ່ນ້ອງເອີຍ ມີເສື່ອ ມີໝອນ ມີຜ້າຫົ່ມ ມີສາກ ຫຼັງຈາກທີ່ວ່າລູກເຂີຍໃຫ້ໄປແລ້ວ ມີໄກ່ ມີຫຍັງອີກໄດ໋ນີ້ ຄົບເລີຍ. ອັນນີ້ກໍຄືເອົາໄພເມືອ ເອົາໄພເມືອຢູ່ນຳ ແລ້ວເຂົາເຈົ້າຈະເອົາເຄື່ອງຂອງໃຫ້ ເພາະວ່າຕ້ອງແຕ່ງໄພກັບຄືນເດ້. ແລ້ວກໍທາງພໍ່ແມ່ກໍຕ້ອງໄດ້ເອົາຜ້າຫົ່ມເສື່ອໝອນຫຍັງໃຫ້ ແລະເປັນເຄື່ອງຝາກຂອງຕ້ອນ ຕອບແທນ ເວົ້າງ່າຍໆຊະ. ອັນນີ້ກໍຄືເຄື່ອງທີ່ຈະກຽມເມືອພີ່ນ້ອງ. ຫຼາຍຫັ້ນແຫຼະນີ້. ບຸດຮັບເຂີຍ ບຸດເຂີຍຕອບແທນ ບຸດແມ່ເຖົ້າພໍ່ເຖົ້າຕອບແທນລູກເຂີຍອີກ. ບໍ່ແລ້ວເລີຍ ບໍ່ແລ້ວເລີຍ. ໝົດມື້ນີ້ເລີຍ ບໍ່ສະບາຍແນ່ມື້ນີ້ ເວົ້າບໍ່ລ່ຽນບໍ່ໄຫຼປານໃດ. ມີທັງເຫຼົ້າ ມີທັງເບຍເນາະ ຄົບຊຸດເລີຍພຸ້ນ ເຫຼົ້າຢາປາປີ້ງຄົບພີ່ນ້ອງເອີຍ. ມີແບ້ພ້ອມເນາະ. ໄກ່ຕົ້ມນົມເມັ້ງຄົບ. ອັນນີ້ເຂົາມອບໃຫ້ເອົາເມືອເລີຍ ໃຫ້ຊ່ວຍເອົາເມືອ ບໍ່ ໃຫ້ ໄດ້ກິນຢູ່ນີ້ ໃຫ້ເອົາເມືອໂຕນີ້ເນາະ. ອັ ນນີ້ຄືເຄື່ອງຂອງຊິກຽມເອົາເມືອເຮືອນພີ່ນ້ອງ. ຖ່າຍພາບກ່ອນ. ເຄີຍອະທິບາຍໃຫ້ລະອຽດ ແຕ່ວ່າໂຕນີ້ເຂົາໃຫ້ເອົາເມືອ. ເຈົ້າຫັ້ນແຫຼະອະທິບາຍເລີຍນີ້ ເວົ້າເລີຍ. ເອົາເມືອກິນຢູ່ພຸ້ນ ແລະຢູ່ເຮືອນພຸ້ນເດ້. ອັນນີ້ບໍ່? ເຂົາໃຫ້ໂຕເຂົາຍໍໃຫ້ກິນຢູ່ນີ້ ເຂົາຍໍ ຕ່າງຫາກເນາະ. ແລ້ວ ແຕ່ໂຕນີ້ກໍຄືເຄື່ອງຝາກຂອງຕ້ອນ ໃຫ້ເອົາເມືອເຮືອນ ເອົາເມືອເຮືອນເຂີຍ. ນີ້ພີ່ນ້ອງ ນີ້ໃຫ້ເຂີຍເອົາເມືອໄດ໋. ໂອ້ ຈົບ ຄັກໝົດອັນນີ້ເນາະພີ່ນ້ອງເນາະ. ອັນນີ້ແຫຼະຄືຮີດຄືຄອງຂອງຊົນເຜົ່າຕາໂອ້ຍເຮົາ ໃນເວລາແຕ່ງດອງເນາະ ແກ້ວດອງສອງຊັ້ນ ໃຫ້ມ່ວນໃຫ້ຊື່ນຊະກ່ອນ. ອັນນີ້ຖືວ່າຂັ້ນຕອນຈົບພິທີແລ້ວໂຕນີ້ເນາະ ໂຕນີ້.